ເອົາເນາະພີ່ນ້ອງ ສະບາຍດີເນາະ ມາພົບກັບໂກແບັກອີກແລ້ວ. ມື້ນີ້ເຮົາກໍໄດ້ກ້ອຍເນື້ອພີ່ນ້ອງ ກ້ອຍເນື້ອແຊບໆ ເຮົາບໍ່ໄດ້ກິນດົນແລ້ວກ້ອຍເນື້ອພີ່ນ້ອງ. ມື້ນີ້ເຮົາຈະມີຜັກຂ່າເນາະພີ່ນ້ອງ ແລ້ວກໍໝາກສົມມໍສອງສາມໜ່ວຍ ແລ້ວກໍໝາກແຕງເນາະພີ່ນ້ອງເນາະ. ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງ ຈວດເດີ ຫິວແລ້ວ. ມີໃຫຍ່ເບິ່ງຈັກບາດພີ່ນ້ອງ. ລຸບເດີພີ່ນ້ອງເດີ. ມື້ກິນດົນຄືວ່າແຊບພີ່ນ້ອງ. ຄຳໃຫຍ່ເດີ. ຜັກຂ່າກິນກັບກ້ອຍເນື້ອຊິເຂົ້າກັນຢູ່ບໍ່ພີ່ນ້ອງ? ປົກກະຕິເຄີຍກິນແຕ່ກັບຕຳບັກຫຸ່ງເດ້. ຜັກສົມມໍ. ເນັ້ນເດີພີ່ນ້ອງ. ຄຳໃຫຍ່ໄປເລີຍ. ຄຳໃຫຍ່ໆເລີຍເນາະ ໃຫ້ຕາດຽວເລີຍ. ຂ້າມັກກິນຜັກແຮງເລີຍ. ໂກແບັກນີ້ມັກກິນຜັກຫຼາຍ. ໂອ້ໂຫ ຂໍອະໄພນຳເດີພີ່ນ້ອງ. ເຂົ້າເລຍຢູ່ປາກ ແຊບແຮງຫຼາຍ. ດົນໆກິນເທື່ອນີ້ແຊບໆ ພີ່ນ້ອງເອີຍ. ເຂົ້າກັນຢູ່ເດີພີ່ນ້ອງ ຜັກຂາກັບກ້ວຍ. ພາບບໍ່ຊັດ ພາບບໍ່ງາມ ຈັ່ງໃດກໍຂໍໂທດຂໍອະໄພນຳເດີພີ່ນ້ອງເດີ. ເພາະວ່າກຳລັງເຮັດ ຍັງຕັດຕໍ່ບໍ່ເປັນຢູ່ພີ່ນ້ອງ. ອີກຢ່າງມີເວລາໜ້ອຍ ເຮັດງານກາງຄືນສອດແຈ້ງ ກາງເວັນມາກໍຕ້ອງໄດ້ນອນພີ່ນ້ອງເອີຍ ເມື່ອຍຫຼາຍ. ກໍເລີຍແບບວ່າບໍ່ຕ້ອງມີການຕັດຕໍ່ເລີຍ ລົງແບບສົດໆໃຫ້ພີ່ນ້ອງເບິ່ງເລີຍ. ເອົາມັນເບິດເລີຍຊະພີ່ນ້ອງ ພໍກະເທີນເນາະ. ເນາະ ໝໍບ້ານເຮົານີ້ຫາກິນຍາກເດ້ພີ່ນ້ອງ ເມືອງໄທນີ້ຫາຍາກ. ນີ້ກໍຝາກມາແຕ່ລາວເຮົາພຸ້ນແຫຼະພີ່ນ້ອງເອີຍ. ຄຳສຸດທ້າຍພີ່ນ້ອງ. ເອົາເບິດເລີຍ. ກ້ຽງຕັບເດີພີ່ນ້ອງເອີຍ. ຄລິບນີ້ກໍສ່ຳນີ້ ເອົາໄວ້ຄລິບໜ້າກ່ອນເດີພີ່ນ້ອງເດີ. ຄລິບນີ້ກໍຂໍລາໄປສ່ຳນີ້ ຢ່າລືມກົດຕິດຕາມ ກົດໄລ ກົດແຊ ກົດກະດິ່ງເດີພີ່ນ້ອງ ເພື່ອຈະໄດ້ຮູ້ຄລິບໃໝ່ໆຂອງເຮົາເນາະ. ຂອບໃຈເດີພີ່ນ້ອງເອີຍ.